Ô, kơ la khmia, kơ la khmia la. Mo. Cho mừng sa đu mia so. Ăn nhẹ la ni no. Apo ai ai ni ka do pha zai sa ji menu ka la. Kho lu ka. Mo. Ni no hala chen nga. Ko me ma ti 12 la. Ti 12 เดือน 4 2021 nga. Nang lai pu no mu na ya chen na. Lo kha tu nga. Lo kha tu nga. Lo kha. Ma tu ma ni. Ya ma lo na ya. Ani mi nga lo la. Nga ho chu. Ko le la ji nga ko le. Kha nga mu ma nge la. Ai ne. Di chen nga ai yong. Ko de la. Lo kha ya ma. Ada ma ka he. La ji nga me do ji na. Ke mo. Ani mi nga lo la nga ho le chu bi le ha pa chi la be. La ko le. Di ji nga ko le. ສະບາຍດີເນາະ ກໍມື້ນີ້ຈະໄດ້ຂໍອະນຸຍາດເວົ້າພາສາອາຂ່າແດ່ ຈະພາທຸກຄົນນີ້ໄປເບິ່ງໄປຊົມກ່ຽວກັບການເຮັດຮີດຄອງຂອງບ້ານເນາະ ແລ້ວກໍມາຕິດຕາມກັນໄດ້ເລີຍທຸກຄົນເດີ. ໃນມື້ນີ້ເນາະ ເນຍຈະພາທຸກຄົນນີ້ໄປຮັບໄປຊົມກ່ຽວກັບການເຮັດຮີດຄອງປະເພນີຂອງບ້ານເມືອງເນາະ. ອັນນີ້ເອີ້ນວ່າມື້ນີ້ຈະໄປເຮັດປະຕູໂຂງຂອງບ້ານ ໃຫ້ທຸກຄົນນີ້ມາຮູ້ຈັກກ່ຽວກັບເລື່ອງເຮັດວິທີການເຮັດຮົ້ວບ້ານ ຫຼືວ່າເອີ້ນວ່າປະຕູໂຂງຂອງບ້ານເນາະ. ໂອເຄ ແຕ່ຕ້ອງເວົ້າພາສາອາຂ່າໜ້ອຍໜຶ່ງເນາະ ຕ້ອງເວົ້າພາສາອາຂ່າຫຼາຍກວ່າມື້ນີ້ນະ. ເຊັ່ນນັ້ນກໍຄືພຸ້ນ ໄດ້ພໍ່ແມ່ພີ່ນ້ອງກຳລັງເດີນທາງໄປ ຍ່າງມາໄກໜ້ອຍໜຶ່ງເນາະ ຈາກບ້ານມາສູ່ປະຕູຂອງບ້ານນີ້ກໍໜ້າຈະປະມານຫຼັກໜຶ່ງພໍດີວ່າໄດ້ເນາະ ປະມານເນາະ. ໂອເຄ ນຳມາເລີຍ. ຮອດເລີຍເດີ ບ່ອນປະຕູໂຂງບ້ານເນາະ. ແຕ່ກີ້ນີ້ ຄັນບໍ່ມີທາງລົດນີ້ ຕ້ອງຍ່າງຜ່ານໂຕນີ້ເນາະ ປະຕູໂຂງນີ້. ແຕ່ດຽວຈະພາໄປເບິ່ງ ຈະເຮັດປະຕູໂຂງຂ້າມທາງລົດນີ້ ມັນໃຫຍ່ເກີນໄປ ຫຼືວ່າມັນບໍ່ມີໄມ້ບໍ່ມີອີ່ຫຍັງເນາະ ເພາະວ່າທຸກປີຫັ້ນຕ້ອງໄດ້ເຮັດເທື່ອໜຶ່ງເທື່ອໜຶ່ງເດ້. ສະນັ້ນຂໍອະນຸຍາດເວົ້າພາສາອາຂ່າແດ່ ພາສາລາວນຳເນາະ. ອັນນີ້ນີ້ເອງ Ka be ham ku la. Ku chuma je ma ya. Chi ku ni ni ku su ku e ku nga ku. ເປັນບໍ່ນຳຊາວບ້ານກ່ອນເນາະ. ຄືຄັດສະມາດຢູ່ນີ້ລະບໍ່? ຄັດສະມາດຢູ່ນີ້ລະ. ເນາະ ເດີນເນາະ ຈະໝູ່ບ້ານເລີຍ. ຄືແມ່ນແຫຼະ ຖືກະແຕ່ລະໝ່ອງ. ເຈົ້າກໍຊະລະເຈ ເຈົ້າກໍຊະນະລະ. Mo akmo. Akmo ni. Phu phu be nga chono ma le. ອັນນີ້ຊາວບ້ານເອງເນາະ ຊາວບ້ານຕ້ອງເອົາໄກ່ມານຳໂຕໜຶ່ງ ແລ້ວກໍກັບເຫຼົ້າເຄື່ອງໜຶ່ງວ່າຊັ້ນ ເຂົາວ່າ ແລ້ວກໍມີໂຕໝາໂຕໜຶ່ງ. ໂຕໝາຫັ້ນ ນີ້ແມ່ນຂອງບ້ານເນາະ ຂອງບ້ານ. Lo kha tu no, a je le tu ya. A je le tu no. ມາສະລາ. ໂ ເອົາລະ ບາດນີ້ເນາະ ກໍຮອດຍາມກິນເຂົ້າກິນນ້ຳແລ້ວເດີ. ཁི་བེ་ཏེ་ང་ཨུ། ཨ་ཆ་ན་མ་བེ་དོ་ཕུ་བེ་བི་ས་བི་ལུང་ལེ་ཁི་བེ་ཏེ་ང་ཨ་ནི། ཨེ་མོ། ཧ། ག་མ་ཏ་ལོང་བེ་ཆིང་ཡ་ལ་ཁོང་མོ། ཨ་ཕ། ལོ་བིན་བེ་ལོ་བིན་ལ་ག་མ་ཆིང་བ་ཅན་ང་། མུ་མུ་མ། ཨོ་མུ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 ། ཨེ་མ་མུ་མུ་ཅན་ལ་ཨ་མི་ཅན་ང་། ཅི་ཀོ་མ། ཁི་མེ་མ་ཇེ་ཅི་ཀོ་མ་ང་ང་མོ། ཁ་མ། མུ་པ་ཁ་རེ་ང་། ངོ་ཏོ་མ་མུ་ང་ཅ་རེ་ལ་འོ། མ་བི་ལ། ཨ་ཙི་མ་བི་ཙི་ཨ་ཙི་མ་བི་ཙི་གི་རི་ཆེ་ནི་ང་། ཀུ་ང་། པ་བི་ཁ་རེ་མུ་ང་། ངོ་ཏོ་ལ་འོ་ཨ་ཁ་བི་ཁ་རེ་ང་། ཨ་མ་མོ། ཡ་ཇོ་ཡ་ཇོ་ནེ་ཇོ་ནེ་ཚོ་ཇོ་ཚོ་མ་ལེ་ལ་འོ། ཚེ་མེ། ཨེ་མོ་ཟ་མེ་ཡ་ཇོ་ཧ་བོ་ལེ་ནི་ཆེ་ཆེ་བི་ནི་ཧ་ཧ་ཨུ་ནི་བི་ག་ཛ་ཧ་ཤ་ནི་བི་ག་ཏོ་ལེ་ཀ་མེ་ནི་མ་ལ། ཟ་མེ་ཡ་ཆུ་ཟ་མེ་ཡ་ཡོ་ཧ་ཆུ་ན་ཧ་ཧ་ཏེ་བི་ཏེ་བི་ཝང་བི་ཅང་ཁི་མེ་ཏེ་ང་། ཁི་མེ་མ། ཨུ་ནེ་བི་ག་ཛ་ཀོ་ནེ་བི་ག་ཏོ་རེ་ཁི་མེ་ཏེ་ང་། ཨ་བོ་ཏོ་ག་ས་རེ་ཁི་མེ་ཏེ་མ། ཏེ་མོ་ཁི་ཟ་མེ་ཡ་ཡོ་ཀི་ཉ་ཨ་བ་ཤོ་ཕོ་མ་ས་ཇི་པ་ཏོ་བི་ན། ཨ་ལ་ཐིམ་ངོ་། ཕ་ཆི་ང་། ནེ་ཡོ་བི་གུ་རེ་ཆེ་ནི་ང་པ་བི་ཁ་རེ་ང་ཐིམ་ངོ། ཉི་ན་ལ་འོ། ཁོང་ནི་ན་ཇ་ནི་ན། ཨ་བོ་ཨ་ལུ་ཁོང་ཚི་ཇེ་མ་ག་ནི་ང་། ཨ་ཡོ་མུ་གི་ནི་གོ། ཨ་ཁི་ནི་ལ་པ་ཧ་མ་ཕ་པ་ཆི་ཧེ། ཐུམ་རེ་ཁ་ཐ། ཨ་ཇེ་ནི་ཀ་མ་བི་ཨ་ལ་མ། ཨ་ཆོ་མ་ཨ་ལ་ལ། ཐ་བེ་ཀོ་ཡི་ནི་ང་ཧ་མ་ཨ་ལ་ལ། ཁི་མི་ནི་ང་། ངོ་ཏོ་ལ་འོ་ལ་ཁ་ཏོ་ལ་པ་བི་ཁ་རེ་ང་། ཨ་ཁི་མི་ནི་ང་ཡོ། མི་ཚོ་ཟི་ལ་མ་བི་ལ་ནི་ཁ་ནི་ཏོ་ལ་འོ། ཨུ་ཏ་ཚོ་ཇེ་མ་ལ་ནི་པ་ནི་ཁ་རེ་ནི་ལེ་ཁུང་ཨེ་ནི་ང་ཧ་བེ་ཨེ་ནི་ང་། ཁི་མི་ནི་ང་། ཏེ་མོ་ཧུ་ཧེ་ཧུ། ད་བི་ཁ་ལ་འོ། ཧུ་ཁི། ཧེ་མི་འདི་ཁ་ནི་ཆུ་ནུ་ཝེ་ཧུང་ཝེ་ཧུང་ཧུ་ཅི་ཏི་ནི་ཅི་ཏི་ཝེ་ཧུང་ཝེ་ཧུང་ཨ་ཇི་ཧུ་ཧུ་ཅང་ལ། ཧ་ཧ་ཏི་ཅི་ལ་ཧོ། ཁུ་ང་ཁུ་ང་ཏི་ཉི། མོ་ང་ཝེ་ཧུང་ཝེ་ཧུང་ལ་ཨ་ཇི་ཝེ་ཧུང་ལ། མོ་ང་བི་ཝེ་ལ་ཅོ་ལ་ཨ་ཇི་ཝེ་ཧུང་མ་ཅ། ཁུ་ལ་བི་ཝེ། ཨོ་ཧེ། བི་ཝེ་ནི་ང་ཧེ་ངོ་ཏོ། ཝེ་ཧུང་། ཨི་ཤ་ཅི་ཅི་ཀོ་ཏེ། ཏེ་བོ་ཝེ་ཝེ་ལམ་བོ་ནང་ལ་ཝེ་བེ་ན་ཨི་ཤ་བི་ཝེ་ལ་ནི། ཨོ། ཁོ་བེ་བི་ཝེ་ལ་ནི། ནང་ལ་བི་ཝེ། ཁི་མི་ནི་ང་། ཁི་མི་ནི་ང་། ཀ་བོ་ཁི་བེ་ཟེ་བེ་ཐོག་བུ་ནི། ཨ་བོ་ཨ་ཇི་དེ་ལ་ལོ་ཁ་ཏུ་ལ་ས་ན་མ་ཏུ་ས་ཨ་ག་ཧོ་ན་ཏུ་ས་ན་ཏུ་ནུ་ང་ལ། ལོ་ཁ་བེ་ཟེ་བུ་ནི། ཨ་བོ་དེ་ཨ་ཡ་ཇང་བོ། ཨ་ཡེ་མ་བི་དེ་ལ་ཨ་ཡེ་ཇང་། མ་བི་དེ་རི་ནུ་ཁི་མི་ནི་ང་ནི། མ་བི་དེ་རི་ནུ་མོ། ཅི་ཀུ་ཏི་ཤེ་ཏི་ར་ཏི་ས་ལ་འོ། ཏ་ཇ་ཏུ་ནུ་ཨ་ཇ་ར་ཏུ་ནུ་རེ། ལ་ཁང་། ཧ་ཉི་ལེ་བོ་ལ་འོ། ཧོང་ཡོ་ཆོ་ནུ་ང་། ཨ་བི་ཡོ། སང་སང་བུ་ནུ་ང་། ཆོ་ཨ་བི་ནི་མ་ཛི་ལི་ཨ་བི་ཡོ། མ་ཀུ་མ་མ་ཨེ་ཨ་ཅི་སེ། ངོ་ཏོ་ཨ་ཡོ་ཐུ་ནི་ཁི་མི་ནི་ང་ཨ་ཡོ། མ་ས་ང་མི་ཚ། ཅི་ཀུ་ཅི་ཤེ་ཏི་ར་ཏི་ཚ་ལ་འོ། ངོ་ཏོ་ང་མ་ཛི་ཅི། ཧ་ཉི་ལེ་བོ་ང་ཡོ་ང་ཐུ་ནི་ང་། ཐི་མེ་ནི་ཏི་ང་ངོ་ཏོ་ཧ་ང་ཅི་ལ་ནི་ང་མ་ཅོ་མ་ཅོ་ནི་ནི་ལ་འོ། ཨ་བོ་ཧོ་མ་བི་དི་ལེ་ནི་བོང་ཀ་གེ་ནི། ཨ་བོ་མ་བི་དི་ཨ་ཡ་ཅི་སི་ལོ། ལ་ཁ་མ་ཏོ་ཕེ་མ་བི་དི་ལ་ནི་བོང་ཀ་གེ་ནི། ཟ་ནི་ཡ་ཞུ་མ། མ་དི་ལ་བ་ཡ་ང་ལ་ནི། ཤི་ལ་ནི་ང་། ཁུ་ལ་ནི་ང་ང་ཡོ་ཁུ་ལ་ནི་ང་། ཕུ་དེ་བེ་ཁུ་ལ་ནི་ང་། ཨ་ཞེ་ལེ་ལེ་དུ་ལ་ནི་ང་། ཨ་ཡོ་ཁི་མི་ནི་ང་། ཨ་ནེ། ཨེ་མོ། ཀོ་ལ་ནི་ཨ་བོ་ཐི་བོ་དི་ལ་ནི། ངུ་མོ་ག་ཧུ་ངུ་ལ། ག་ཧྥོ། ཁ་ལ་ཇོ་ཧ་ཧུ་ཇོ་ནུ་མ་ལ། ཨེ་མོ། ཨ་བོ་ཐི་བོ་དི་ནི་ཧ་ལ་ཐི་མོ་ཀ་ཀ་ད་ནུ་མ་ལ་ཡ་ནུ་མ། ངུ་མ། ཐི་མེ་མ། ཚོ་ཤ་ང་ཧ་ལ་ཀོ་ལ་ཉུ་ཀོ་ལ་ང་ལ་ཡ་ནུ་མ། ཐི་མེ་མ། ཨ་ཏང་བ་ར་དོན་ཤོ་ཐི་ནི་མ། ཐི་མེ་མ། ཐི་མེ་མ། ལོ་ཁ་མ་ལོ་ཕེ་ཨ་ཇི་ཇང་ཨ་བོ་མ་བི་ཨ་ཇི་མ་བི་ཇང་ཐུང་ནེ་ཨེ་ལ་ཧུ་མ་ལ། ཛ་མེ་ཨ་ཡོ་མ་ཝང་། ཁི་ཤང་བེ་ནེ་ཁི་ཤང་ལ་ཨ་བོ་བེ་ནེ་ཝང་ནེ་ང་ངོ་ཏོ། ອັນນີ້ນາຍບ້ານເນາະ ນາຍບ້ານ.